ສະບາຍດີທຸກຄົນ ນີ້ກຳມະກອນຊິພາກັນໄປເຮັດວຽກຄືເກົ່າ ສວນກ້ວຍຈີນນີ້ ທີມງານເຮົາໄປຕັດໃບ ແລ້ວກະໄປເຊາະໜໍ່ກ້ວຍເນາະ. ມາຍາວມາໄວເດີ ມາເຮັດວຽກຄືເກົ່າ ສວນກ້ວຍຈີນຈ້າ. ນີ້ຊິມາຕັດກົກກ້ວຍ ແລ້ວກະສັບໜໍ່ກ້ວຍນຳ. ຫາໝໍເກີ ມັນຫຍັງເກາະ ລ້າງນັບແກ້ວເກີ. ໄປ ໄປ ໄປເຮັດວຽກ ເຮັດງານເມົາ ເຮັດງານເມົາ. ເຂົາໄລ່ກົກໜຶ່ງ 1100 ກີບ ທັງຕັດໃບ ທັງສັບໜໍ່ ທັງດຶງທໍ່ອີກໄດ໋. ອັນນີ້ເຂົາຕັດເບິດແລ້ວເຂົາຊິຈູດເນາະ ຕາມສູດຂອງຄົນຈີນວ່າຊັ້ນ. ເຮົາເປັນກຳມະກອນເຮັດຕາມເຂົາສັ່ງ. ຈູດຕັດອັນນີ້ ອັນນີ້. ບັນຍາກາດມື້ນີ້ກໍຄ່ອນຂ້າງມືດຄຶ້ມເລີຍ ຄືຝົນຊິຕົກເລີຍ. ກົກກ້ວຍໂຕມັນມີກ້ວຍ ເຂົາກໍຈົ່ງໄວ້ ເພື່ອຊິຕັດເຂົ້າໂຮງງານອີກຄືເກົ່າ. ມັນກະຊາລຊັ້ນ. ຂະນະເຣອາຍຸດີເຈວຽກຈ່ອຍງ່ອຍ ບໍ່ຕະຫຼອດ ບໍ່ອີຊ່າງບະໂນເລີຍ. ທຸກຄົນຈ໋າ ນີ້ສາລາ ຫຼັງຈາກທີ່ສາລາໄປຮັບເໝົາຕັດກົກກ້ວຍ ຫຼືວ່າສັບໜໍ່ກ້ວຍ ພັກງານປະມານຢູ່ 4-5 ວັນເນາະ. ມື້ນີ້ກໍມີງານອີກແລ້ວຈ້າພີ່ນ້ອງ. ນີ້ເຂົາຕິດຕໍ່ງານມາວ່າໃຫ້ມາເຮັດງານວັນເດີ ໄປຫາດຶງທໍ່ເນາະ ຫຼືວ່າໄປກູ້ທໍ່ນັ້ນເອງ ເພາະວ່າເຂົາຈູດແລ້ວ ແລ້ວເຮົາຈັ່ງດຶງທໍ່ມາໄວ້ ເພາະວ່າເຂົາຊິເປີດນ້ຳເນາະທຸກຄົນ. ບັດນີ້ສາລາກໍມາເລີ່ມງານໃໝ່ມື້ນີ້ຈ້າທຸກຄົນ. ແຕ່ກະຄລິບນີ້ກໍສາລາຕິດຕໍ່ຄລິບເກົ່າ ແລ້ວກໍຄລິບໃໝ່ມານຳເດີ ເພາະວ່າສາລາດອງຄລິບມາໄວ້ຫຼາຍມື້ທີ່ຖ່າຍໄວ້ຕອນໄປເຮັດວຽກ ແຕ່ວ່າມັນບໍ່ຫຼາຍນາທີເນາະ ມັນພໍບໍ່ໄດ້ຕັດລົງຫັ້ນນະ ສາລາກໍເລີຍມາເກັບໄວ້ເປັນຄລິບດຽວກັນເລີຍເນາະ. ມື້ນີ້ນີ້ຊິພາທຸກຄົນມາເບິ່ງສວນກ້ວຍອີກຄືເກົ່າ. ມື້ນີ້ກໍຊິແປກຫູແປກຕາແດ່ເດີ. ນີ້ ພວກນີ້ກໍບ້າແຮງພີ່ນ້ອງ ມີແຕ່ຄົນຕະຫຼົກເນາະ ຖ້າຊົ່ວໂມງເຮັດວຽກ ກໍເລີຍແບບຍັງໂຊກັນ. ນີ້ສອງຄົນນີ້ກໍຈັກເວົ້າຫຍັງ ຖຽງກັນພີ່ນ້ອງ. ສາລາກໍເລີຍມາພາກສຽງເອົາເນາະ ບໍ່ໄດ້ເອົາສຽງແບບໂຕຈິງໃຫ້ທຸກຄົນເບິ່ງ ແຕ່ວ່າສະພາບຕອນນີ້ຄືໄມ່ໄຫວຈ້າ ສອງສ່ຽວເພິ່ນຕີກັນແລ້ວໜຶ່ງ ນີ້ຫງັບກັນແລ້ວໜຶ່ງ. ມື້ນີ້ມາເຮັດວຽກປະມານຢູ່ສີ່ຄົນເນາະ ເພາະວ່າເຂົາເອົາຄົນບໍ່ຫຼາຍມາເຮັດວຽກເດ້ ເພາະວ່າມີເຈົ້າຂອງສວນເນາະ ມີເຈົ້າຂອງສວນເຂົາມາເຝົ້າສວນເດ້ ເຂົາກໍເລີຍແບບບໍ່ເອົາຄົນຫຼາຍນະ ປະມານນີ້. ນີ້ເຮົາກໍມາດຶງທໍ່ແບບນີ້ນະທຸກຄົນ. ນີ້ ອັນນີ້ເປີດນ້ຳແລ້ວ ທາງນັ້ນຫັ້ນເປີດນ້ຳແລ້ວຈ້າ ຈວດໆ ນີ້. ນີ້ທາງນີ້ເຂົາເປີດນ້ຳ ດຽວຊິພາທຸກຄົນໄປເບິ່ງການດຶງຖອກດຶງທໍ່. ນີ້ເຂົາຈູດເບິດແລ້ວ ປ່າກ້ວຍທຸກຄົນ ເຂົາຈູດເບິດແລ້ວ. ຫຼັງຈາກເຂົາຈູດແລ້ວ ເຂົາກໍເປີດນ້ຳ ເປີດນ້ຳແລ້ວໃຫ້ໜໍ່ກ້ວຍມັນຂຶ້ນໃໝ່ແບບນີ້ ແລ້ວເຮົາກໍຈັ່ງຊິມາສັບໜໍ່ກ້ວຍອີກລອບໜຶ່ງ ແລ້ວກໍຈົ່ງກົກລະ ແຖວ ມາຈົ່ງໄວ້ແບບກົກໜຶ່ງກົກໜຶ່ງຫັ້ນນະ ແບບນີ້. ແລ້ວກະໂຕເຫງົ້າມັນນີ້ໃຫ້ມັນຕາຍໄປ ແລ້ວກະປ່ອຍໃຫ້ມັນຕາຍໄປນະທຸກຄົນ. ເຮົາກໍເປີດນ້ຳເອົາກົກໃໝ່ຈ້າ ແລ້ວກະປະມານຢູ່ ເຂົາເຮັດບໍ່ດົນດອກ ປະມານຢູ່ 2-3 ເດືອນນີ້ ກ້ວຍມັນຈະງາມອີກເດ້. ເບື້ອງພຸ້ນກ້ວຍງາມແລ້ວ ເບື້ອງພຸ້ນນີ້ເຂົາຕັດເບິດ ເຂົາຈູດເບິດແລ້ວ ມັນກະງາມເດ້. ເບື້ອງພຸ້ນມັນກະຂຽວອຸ້ມທຸ່ມຢູ່ເນາະ. ມັນມີຢູ່ຫຼາຍລັອກຫຼາຍໂອເຕີບທີ່ເຂົາເຮັດແບບນີ້ເນາະທຸກຄົນ ເພາະວ່າ 2-3 ປີແລ້ວເດ້ ໂຕເຂົາເອົາກົກເກົ່າ ກົກເກົ່າຫັ້ນມາໄວ້ຫັ້ນນະ ແບບວ່າໂຕໃດມັນເກີດລູກອອກໃໝ່ ແລ້ວເຂົາສັບກົກໃໝ່ ແລ້ວກະເອົາກົກນ້ອຍຫັ້ນນະ ເຂົາບໍ່ໄດ້ຈູດຫັ້ນນະທຸກຄົນເອີຍ. ບໍ່ຈັກຊິເວົ້າແນວໃດນະ ເພາະວ່າແຕ່ກີ້ຫັ້ນເຂົາກະຈົ່ງໄວ້ໃຫ້ມັນເປັນກົກນ້ອຍເລີຍ ແບບລູກມັນຫັ້ນນະ ເຂົາກໍຈົ່ງໄວ້ເລີຍຊີ້ນະ. ແຕ່ວ່າດຽວນີ້ນີ້ເຂົາຊິເລີ່ມເຮັດໃໝ່ແລ້ວ ແຕ່ວ່າເຂົາບໍ່ໄດ້ປູກໃໝ່ເດີ ເຂົາແຄ່ເອົາ ແຄ່ຈູດທັງໝົດຖິ້ມເນາະ ຖິ້ມແບບທັງໝົດເລີຍ ຖິ້ມເລີຍ ແບບເຂົາຈູດຖິ້ມເລີຍ ກັບລູກກັບເຕົ້າມັນແຫຼະ ຈັກຊິເວົ້າຈັ່ງໃດຫັ້ນນະ. ແລະບັດນັ້ນຄັນມັນປົ່ງໃໝ່ອີ່ຫຍັງຫັ້ນນະ ເຂົາຈັ່ງມາເລືອກກົກໃໝ່ ແລ້ວກະເລືອກໂຕກົກໃດທີ່ງາມໆ ມັນອວບອີ່ມໆ ແບບມັນສົມດຸນ ແລ້ວເຂົາເຮັດເປັນແຖວຊີ້ຫັ້ນນະ ເບື້ອງໃດມັນມີທໍ່ນ້ຳ ເຂົາຈັ່ງຊິມາໄວ້ ປະມານນີ້ນະທຸກຄົນ. ຕອນນີ້ເຮົາກະຍ່າງໃຕ້ຍ່າງເໜືອແຫຼະ ເພາະວ່າຈັກເຮັດວຽກແນວໃດ ມື້ນີ້ເຮັດວຽກບໍ່ເມື່ອຍຫັ້ນນະ ມີແຕ່ຍ່າງຢ່າງດຽວເດີມື້ນີ້ເດີທຸກຄົນ ບອກເລີຍແບບມ່ວນນະ ມື້ນີ້ເຮັດວຽກ ສູ້ໆ ບິງ ງາມເດ້ ດຸໝັ່ນຂະໜາດ. ອັນນີ້ເມຍຈີນ ເມຍອາທອນ ບໍ່ ເມຍອາຈໍ ອາຈາ ນີ້ເມຍອາຈໍ ອັນນັ້ນເມຍອາຈຸ້ຍ ບໍ່ ບໍ່ ເມຍຄົນຂັບລົດ ມັນດຳ ອີຫຍັງວະ ຕັກກະແຕນຫັ້ນ ແມ່ນບໍ່? ສູ້ໆເດີ ຍົກມືສູ້ໆຕິ. ສູ້ ເອົາ ໄມ່ໃຊ່ ບິງ ຂໍຖາມແດ່ ເຮັດວຽກນີ້ຈັກມື້ແລ້ວສ່ຽວ? ສາມມື້. ໄດ້ມື້ໜຶ່ງຈັກແສນ ເຂົາຈ່າຍເງິນວັນໃຫ້ນີ້? 130,000. ຄຸ້ມບໍ່? ກໍຄຸ້ມເຕີບຢູ່. ເລີກວຽກຈັກໂມງສາວ? ເຮັດວຽກ 6 ໂມງເຄິ່ງ ເລີກ 10 ໂມງເຄິ່ງ ລົງວຽກ 1 ໂມງຕົງຈ້າ. ເລີກວຽກ 5 ໂມງຕົງ. ມາສຳພາດຄົນງານເຮັດວຽກເນາະພີ່ນ້ອງ. ນີ້ ອັນນີ້ກໍສາວເອີດເພິ່ນ. ສາວເຮັດວຽກຢູ່ນີ້ດົນແລ້ວບໍ່? ບໍ່ ສາມມື້ ແລ້ວ. ໂອ້ ຫາກໍມາເຮັດສາມມື້ບໍ່? ແມ່ນ. ໄດ້ເງິນຫຼາຍແລ້ວເນາະ? ກໍພໍກິນຢູ່. ພໍກິນແລ້ວເນາະ 300,000. ຖາມແດ່ສາວ ມີຜົວແລ້ວບໍ່? ມີແລ້ວເດີຈ້າ. ອ້າວ ຖາມຄົນຜິດຊີວິດເດ້. ຄິດວ່າຊິຕິດຕໍ່ຜູ້ສາວໃຫ້ບ່າວໄທ ສຸດທ້າຍມີຜົວແລ້ວ. ມາຖາມຜູ້ນີ້ ມີຜົວແລ້ວບໍ່ສ່ຽວ? ມີແລ້ວ. ໂອ້ ມີແຕ່ຄົນມີຜົວເນາະ. ມີຜົວແລ້ວບໍ່? ໂສດ. ໂສດ ເຮົາໂສດສອງຄົນເນາະ. ໂສດ ລະວັງຖືກຕີນຜົວ. ໂສດຈ້າ. ເຫັນບໍ່ທຸກຄົນ ມ່ວນບໍ່ມ່ວນ ໄກ່ຫູມັນໄປ ຕອນຫົວໜ້າບໍ່ມາກໍໂສກັນ ຫຍອກກັນນະທຸກຄົນເອີຍ. ແບບທີ່ຈິງແລ້ວເຮົາກໍແບບຫຍອກກັນມ່ວນໆເດີ. ອັນທີ່ສາລະວ່າຊິຕິດຕໍ່ຜູ້ສາວໃຫ້ຜູ້ບ່າວໄທ ກະຢ່າດຣາມາເດີຈ້າ. ບາງທີຫັ້ນນະ ຄົນແບບເບິ່ງຫັ້ນ ບາງທີເຂົາກໍວ່າ ເຂົາຊິເອົາພວກເຈົ້າບໍ່ ເຮັດວຽກແບບນີ້ຫັ້ນນະ ແລ້ວກໍໜ້າຕາກໍບໍ່ຜ່ານຢ່າງພວກນີ້ຫັ້ນນະ. ແບບວ່າພວກເຮົາຫຍອກກັນຊື່ໆເດີ ຫຍອກກັນຊື່ໆ ແບບວ່າໃຫ້ມັນມ່ວນຫັ້ນນະ ໃຫ້ມັນມີສີສັນໃນການເຮັດວຽກວ່າຊັ້ນ. ອັນນີ້ຄືການດຶງທໍ່ນະຈ້າທຸກຄົນ. ນີ້ສາລະກໍເປັນບໍລິການແບບຖ່າຍຄລິບຖ່າຍຫຍັງໃຫ້ທຸກຄົນ. ຕອນນີ້ຫົວໜ້າບໍ່ມາເດ້ ເຮົາກໍເລີຍແບບລັກລອບເອົາ. ທີ່ຈິງແລ້ວກະຄັນເຮົາຖ່າຍຕອນຫົວໜ້າມາ ເຂົາກໍບໍ່ໄດ້ວ່າເນາະ ເພາະວ່າແບບເຮົາບໍ່ໄດ້ຖ່າຍດົນຫັ້ນນະ ເຮົາຖ່າຍແບບວິດີໂອໜຶ່ງ 1 ນາທີ 2 ນາທີ ແລ້ວກະບາງທີກະບໍ່ຮອດ 2 ນາທີດອກ ສາລະຢືນຖ່າຍຄລິບ ບາງທີກະ 1 ນາທີ ອີ່ຫຍັງປະມານນີ້. ເພາະວ່າເຮົາກະເຮັດວຽກແດ່ ແລ້ວກະຖ່າຍຄລິບນຳເນາະທຸກຄົນ. ເພາະວ່າເຮົາບໍ່ໄດ້ຖ່າຍດົນເດ້ ເຮົາຖ່າຍແບບ 1 ນາທີ ເຮົາແຄ່ຢືນແບບຢືນຖ່າຍ 1 ນາທີ ເບິ່ງໝູ່ເຮັດວຽກຫັ້ນນະ. ເຮົາກໍບໍ່ໄດ້ອຸງານຂະໜາດນັ້ນເນາະ. ບາງທີຄົນອື່ນຊິວ່າ ໂອ້ ຄົນອື່ນເຮັດວຽກ ຕົວເອງກໍຖ່າຍຄລິບຫັ້ນນະ. ມັນກໍບໍ່ໄດ້ແມ່ນແບບນັ້ນເນາະທຸກຄົນ. ເພາະວ່າເຮົາຖ່າຍຄລິບປະມານຢູ່ 1 ນາທີ ມັນກໍບໍ່ໄດ້ເສຍເວລາຫຍັງມາກມາຍເດ້. ເຮົາກໍ ຫຼັງຈາກນັ້ນເຮົາກໍເຮັດວຽກເນາະ. ຄັນຫົວໜ້າມາກະ ຫົວໜ້າ ເຮົາຖ່າຍຄລິບເດີ ຈັກຄາວໜຶ່ງເດີ ລາວກໍວ່າ ຖ່າຍ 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 ບໍ່ເປັນຫຍັງດອກ. ແບບວ່າ ແຕ່ຫົວໜ້າມາຊຸດນີ້ກະເວົ້າພາສາລາວບໍ່ເປັນ. ໂອ້ ແບບວ່າເວົ້າເປັນຢູ່ ແບບຄຳໜຶ່ງສອງຄຳຫັ້ນນະ ແບບວ່າພໍໄດ້ສັ່ງວຽກເຂົາໄດ້ ແບບບອກແບບພາສາມືເອົາ ຄືແບບເຮົາກໍບໍ່ເຂົ້າໃຈພາສາຈີນຊັ້ນຫັ້ນນະ. ເຮົາກໍເຮັດວຽກນຳຈີນກໍປະມານຢູ່ 2-3 ປີ ແຕ່ວ່າບໍ່ຄືຄົນຫວຽດເນາະທຸກຄົນ. ຄົນຫວຽດເຂົ້າມາຫຼາຍຄົນ ແລະເຮົາແບບມີໂອກາດຊິຮູ້ພາສາຫວຽດຫຼາຍກວ່າພາສາຈີນ ເພາະວ່າຄົນຈີນນີ້ເຂົາບໍ່ໄດ້ມາແບບເປັນຫຼາຍໆຄືຄົນຫວຽດເດີ. ເຂົາມາແບບນິຄົມໜຶ່ງນີ້ສາມຄົນໜຶ່ງ ເຂົາມາແບບ ມັນມີຫົວໜ້ານິຄົມ ແລ້ວກໍມີຫົວໜ້າຊ່າງງານ ແລ້ວກໍມີຫົວໜ້າການເງິນ ຫຍັງພວກນີ້ ມີແຕ່ສາມຄົນເທົ່ານັ້ນນະ. ເຂົາກໍແບບເຮັດຕ່າງຄົນຕ່າງເຮັດວຽກ ຫົວໜ້າມາຊ່າງງານ ເຮົາກໍ ມັນມີພາສາແປຄົນໜຶ່ງເນາະ ເຂົາກໍ ເຮົາເວລາໂຕໃດທີ່ເຂົາບໍ່ຮູ້ພາສາລາວຫັ້ນນະ ເຂົາຈະໃຫ້ຄົນພາສາແປຫັ້ນນະແປໃຫ້ເຮົາຟັງ ປະມານນີ້ເນາະ. ຄົນພາສາແປເຮົາກະວ່າຊິແມ່ນລາວແທ້ບໍ່ ກໍບໍ່ແມ່ນລາວແທ້ເນາະທຸກຄົນ ຊິເປັນລາວທຽມ ເວົ້າຫຍອກເດີ ບໍ່ແມ່ນອັນນີ້ດອກ ແບບເຮົາເວົ້າຫຍອກກັນຊື່ເດີ. ອັນນີ້ຄືແບບຄົນລາວເຮົານີ້ແຫຼະ ແຕ່ວ່າເປັນຄົນລາວທາງພາກເໜືອເນາະ ເພາະວ່າທາງພາກເໜືອກັບພາກກາງພາກໃຕ້ເນາະ ເວລາເຮົາເວົ້ານະ ມັນຈະມີຄວາມແຕກຕ່າງກັນໜ້ອຍໜຶ່ງເນາະພີ່ນ້ອງ. ບາງທີສັບເວລາເຮົາເອີ້ນຫັ້ນນະ ມັນຊິຕ່າງກັນ ເຮົາກໍເລີຍແບບຊິງົງໆແດ່ຈັກໜ່ອຍ ເພາະວ່າຄົນເໜືອເຂົາເວົ້າບໍ່ຄືຄົນໃຕ້ເດ້. ເບິ່ງແມ່ ຄົນໃຕ້ເວົ້ານີ້ສຽງດັງຟັງຊັດ ແລ້ວກະເວົ້າອີ່ຫຍັງກະຊັດເຈນຫັ້ນນະ ແບບທາງເໜືອເຂົາກະເວົ້າແບບວ່າ ເຮົາຟັງບໍ່ຄ່ອຍຮູ້ເລື່ອງ ຄັນເຂົາເວົ້າກະຄົນເໜືອເຂົາຟັງບໍ່ຄ່ອຍຮູ້ເລື່ອງປານໃດ ຫຍັງປະມານນີ້ຫັ້ນນະ. ເພາະວ່າ ຕ່າງພາກຕ່າງແບບມີສຽງ ແລ້ວແບບອອກສຽງມັນຕ່າງກັນຫຍັງພັນນີ້ ຫຼືວ່າໃນຖານະແບບເຮົາເປັນຄົນຊົນຊາດຊົນເຜົ່າແດ່ຫຍັງຫັ້ນນະ ເຮົາກໍເລີຍແບບ ຂ້ອນຂ້າງຈະແບບ ບາງທີກະເຂົ້າມາແບບຄົນນັກແປທີ່ມາຢູ່ນີ້ກໍອາດຈະເປັນຄົນທີ່ແບບຊົນຊາດຊົນເຜົ່າບໍ ຫຼືວ່າເຜົ່າມົ້ງເຜົ່າຫຍັງ ເຜົ່າໂອ້ຍເຜົ່າຫຍັງນີ້ແຫຼະເຂົ້າມາ ແບບວ່າເຮົາກະຂ້ອນຂ້າງເວົ້າພາສາລາວບໍ່ຄ່ອຍແຈ້ງ ແລ້ວກະຄືເຮົານີ້ແຫຼະເວົ້າພາສາລາວບໍ່ຄ່ອຍແຈ້ງຫຍັງພວກນີ້ຫັ້ນນະ ກໍເລີຍແບບເດົາໆກັນໄປທຸກຄົນ ແບບຜູ້ໜຶ່ງເວົ້າຜູ້ໜຶ່ງແບບຕັ້ງໃຈຟັງ ຄັນວ່າຕັ້ງໃຈຟັງຄັກໆນີ້ກໍຄືແບບຄົນແປກັບຄົນຈີນເວົ້າຫັ້ນນະ ຄ້າຍຄືກັນຢູ່ແລ້ວເນາະທຸກຄົນ ແບບສຽງເຂົາອອກຄືກັນຫັ້ນນະ ບາງທີເຮົາກໍຟັງແບບຍາກໆແດ່ຈັກໜ້ອຍ ແຕ່ເຮົາກໍຝືນຟັງຈ້າ ເຮົາກໍເຮັດວຽກຈົນຮອດປີນີ້ກໍເປັນປີທີ 3 ແລ້ວ ເຮັດວຽກແບບວົນໄປວົນມາຢູ່ນີ້ແຫຼະ ອາຊີບສວນກ້ວຍເນາະ ກະແບບນີ້ແຫຼະທຸກຄົນ ບາງວັນກະໄປປິດດອກ ບາງມື້ກະຫໍ່ກ້ວຍ ບາງທີກະໄປລ້າງກ້ວຍອີ່ຫຍັງ ແລະກະອັນນີ້ກະຄືງານແລກໆເລີຍທຸກຄົນ ໃຜທີ່ວ່າຢາກຮູ້ກ່ຽວກັບເຮັດວຽກໃນສວນກ້ວຍເຮັດແນວໃດ ກະນີ້ຄືວຽກແລກໆເລີຍ ກະຄືກ້ອງໄດ້ຈູດກົກກ້ວຍ ແລ້ວກະມາດຶງທໍ່ ດຶງຖອກດຶງທໍ່ຫຍັງປານນີ້ ແລ້ວກະ ເປັນບ້າກ້ວຍແບບນັ້ນກໍເອົາເມືອ ອະນາໄມສວນອີ່ຫຍັງພວກນີ້ ຫຼັງຈາກນັ້ນເຮົາກໍປິດດອກປິດແດກນະທຸກຄົນ ແລ້ວກໍຫໍ່ກອກຫໍ່ກ້ວຍກໍສ່ຳນັ້ນແຫຼະ ຫ້ອຍປອກຫ້ອຍປຸຍເນາະ ຜູ້ໃດທີ່ຢາກຮູ້ວິທີເຮັດກ້ວຍທີ່ບໍລິສັດສວນກ້ວຍຈີນນີ້ ມາເບິ່ງຄລິບສາລາເດີ ດຽວສາລາຊິມາຖ່າຍຄລິບໃຫ້ທຸກອັນທຸກຕອນ ທຸກຂັ້ນຕອນທີ່ເຮັດເລີຍ ແລ້ວກໍອັນນີ້ຄືຈຸດເລີ່ມຕົ້ນເລີຍຈ້າທຸກຄົນ ຕໍ່ໄປຊິພາທຸກຄົນໄປເບິ່ງການຫໍ່ປອກຫໍ່ປຸຍ ແລ້ວກໍອະໄລທຳໄມເລີຍ ມີມາກມາຍເລີຍນະທຸກຄົນ ທີ່ເຮົາຊິມາຖ່າຍຄລິບໃຫ້ທຸກຄົນເບິ່ງເນາະ. ຜູ້ໃດທີ່ເຮັດກະເສດຢູ່ ຢາກຮູ້ກ່ຽວກັບປູກກ້ວຍອີ່ຫຍັງໃຫ້ມັນດົກ ໃຫ້ມັນງາມ ໃຫ້ມັນສວຍເລີດ ຄືຂອງຄົນຈີນ ຄືຂອງຄົນຫວຽດນີ້ ມາເບິ່ງຄລິບສາລາໄດ້ເດີ ດຽວສາລາຊິໃຫ້ທຸກຄົນເບິ່ງຄລິບຕໍ່ໆໄປເລີຍ. ບັດນີ້ສາລາຊິຂໍໂຕສ່ຳນີ້ກ່ອນ ພົບກັນໃໝ່ໃນຄລິບໜ້າຈ້າ. ສະຫວັດດີ ສະບາຍດີຈ້າ ບາຍບາຍ.